ແລະນີ້ຄືໄຮໄລຂອງງານບຸນບັ້ງໄຟທີ່ໃຫຍ່ທີ່ສຸດໃນແຂວງສະຫວັນນະເຂດ. ສະບາຍດີທຸກຄົນ, ຄລິບນີ້ພາມາເບິ່ງບັນຍາກາດງານບຸນບັ້ງໄຟຢູ່ບ້ານທ່າໂພງ ເມືອງໄຊພູທອງ ແຂວງສະຫວັນນະເຂດ. ສຳລັບງານປີນີ້ຈັດໃຫຍ່ຈັດເຕັມອີ່ຫຼີ, ມີບັ້ງໄຟທັງໝົດ 37 ບັ້ງ. ນີ້ກໍຄືບັ້ງໄຟລ້ານ ເປັນພະເອກຂອງງານໃນມື້ນີ້ເລີຍແຫຼະ. ສຳລັບຄ້າຍບັ້ງໄຟນີ້ແມ່ນສ່ວນຫຼາຍຈະແມ່ນມາຈາກຝັ່ງໄທ. ຕອນນີ້ຄົນມາລໍຖ້າເບິ່ງຖ້າຊົມກໍຖືວ່າເຕັມພື້ນທີ່. ງານນີ້ຄືງານໃຫຍ່ທີ່ສຸດແລ້ວແຫຼະ.